ເປີດຮັບສະໝັກແມ່ບ້ານຈຳນວນຫຼາຍເລີຍເນາະ. ຖ້າພີ່ນ້ອງຄົນໃດທີ່ຕອນນີ້ກຳລັງຫາວຽກເຮັດ ຫຼືວ່າຊອກຫາງານທຳຢູ່ ແມ່ນເຂົ້າມາກອກໃບສະໝັກໄດ້ເລີຍ. ເຮົາບໍ່ຈຳກັດເນາະ, ເຮົາຮັບຕັ້ງແຕ່ອາຍຸ 18 ປີຂຶ້ນໄປຫາ 55 ປີ, ເປັນງານຫຼືບໍ່ເປັນງານກໍແມ່ນເຂົ້າມາກອກໃບສະໝັກກັນໄດ້ເນາະ. ແລ້ວມື້ນີ້ມີງານມາແນະນຳພີ່ນ້ອງເດີ. ງານທີໜຶ່ງຈະເປັນງານແມ່ບ້ານທົ່ວໄປເດີ, ເງິນເດືອນເລີ່ມຕົ້ນຢູ່ທີ່ 12,000, ບ່ອນເຮັດງານນີ້ແມ່ນຢູ່ຈະລັນສະໜິດວົງ ຊອຍ 5 ເນາະ. ມີນາຍຈ້າງຫົກເຖິງເຈັດຄົນ ແລ້ວກໍມີໝາໜຶ່ງໂຕ, ຂໍຄົນທີ່ບໍ່ຢ້ານໝາ. ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ, ຊັກຜ້າ, ລີດຜ້າ. ສ່ວນໜ້າງານທີສອງຈະເປັນແມ່ບ້ານທົ່ວໄປ, ໃນຄ່າຈ້າງ 12,000, ບ່ອນເຮັດງານນີ້ແມ່ນຢູ່ກຸງເທບກີທາເດີ. ມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງ, ຂໍຄົນທີ່ເຮັດກັບເຂົ້າໄດ້ເນາະ. ອັນນີ້ກໍມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີສາມຈະເປັນແມ່ບ້ານທົ່ວໄປຄືກັນເນາະ, ບ່ອນເຮັດງານນີ້ແມ່ນຢູ່ລາມຄຳແຫງ ຫຼືວ່າຢູ່ວົງແຫວນ, ມີນາຍຈ້າງຫົກເຖິງເຈັດຄົນເນາະ, ແລ້ວກໍມີໝາໜຶ່ງໂຕ, ຂໍຄົນທີ່ບໍ່ຢ້ານໝາເດີ. ສ່ວນງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງ, ອັນນີ້ຄ່າຈ້າງເງິນເດືອນ 13,000 ເຖິງ 16,000, ບ່ອນເຮັດງານນີ້ແມ່ນຢູ່ສະເຊີງເຊົາ, ມີນາຍຈ້າງສອງຄົນ, ໝາສອງ ແມວໜຶ່ງໂຕ, ຂໍຄົນທີ່ບໍ່ຢ້ານໝາຢ້ານແມວເນາະ. ແລະງານແມ່ບ້ານໄປເຊົ້າເຢັນກັບອີກ ເງິນເດືອນ 15,000, ບ່ອນເຮັດງານນີ້ແມ່ນຢູ່ສາທອນ, ມີນາຍຈ້າງຫ້າຄົນ, ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ສ່ວນງານແມ່ບ້ານໄປກັບຢູ່ທີ່ດອນເມືອງອີກ, ອັນນີ້ເງິນເດືອນ 15,000, ມີນາຍຈ້າງສີ່ຄົນ, ໝາຫົກໂຕ, ແມວໜຶ່ງໂຕ, ອັນນີ້ກໍຂໍຄົນທີ່ບໍ່ຢ້ານໝາຢ້ານແມວ ເພາະວ່າຕ້ອງໄປດູແລເຂົາເນາະ. ແລະຈະມີງານແມ່ບ້ານກິນຢູ່ປະຈຳອີກ ເງິນເດືອນ 12,000, ບ່ອນເຮັດງານນີ້ແມ່ນຢູ່ບາງນາ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງ, ຂໍຄົນທີ່ເຮັດກັບເຂົ້າໄດ້ເນາະ. ແລະຕ້ອງການເປັນແມ່ບ້ານໄປກັບອີກຢູ່ນ້ຳແດງເນາະ, ເປັນແມ່ບ້ານໄປກັບ, ຄ່າຈ້າງນີ້ເງິນເດືອນ 15,000 ເຖິງ 17,000, ມີນາຍຈ້າງສີ່ຄົນ, ເຂົ້າງານ 9 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ສ່ວນໜ້າງານສຸດທ້າຍກໍຄືຈະເປັນດູແລຜູ້ສູງອາຍຸ, ຄ່າຈ້າງ 14,000 ເຖິງ 15,000 ເນາະ. ບ່ອນເຮັດວຽກນີ້ແມ່ນຢູ່ລັງສິດ, ມີນາຍຈ້າງຫ້າຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ, ອາຍຸ 76 ປີ, ເນັ້ນຢູ່ເປັນເພື່ອນ, ທຳຄວາມສະອາດບ້ານ, ຊັກຜ້າ, ລີດຜ້າເນາະ. ສຳລັບໃຜທີ່ຢາກໄດ້ງານທີ່ຂ້ອຍອ່ານໄປນີ້ ແມ່ນເຂົ້າມາກອກໃບສະໝັກໄດ້ເລີຍເດີ. ໝ່ອງສະໝັກເຮົາ ລະຫວ່າງລໍຖ້າງານ ທາງບໍລິສັດເຮົາກໍຈະມີທີ່ພັກໃຫ້ຢູ່ຟຣີເດີ ແລະທີ່ສຳຄັນມາງ່າຍພ້ອມ, ຕິດຖະໜົນໃຫຍ່ເນາະ, ຢູ່ຈະລັນ 82/1 ເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກເດີ. ສຳລັບມື້ນີ້ສະບາຍດີ.